ສະບາຍດີພີ່ນ້ອງລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕ, ຮັກຫອມຄວາມຍຸຕິທຳ. ຍິນດີຕ້ອນຮັບທຸກທ່ານ. Welcome to everyone, bienvenue à toutes et à tous ເນາະ. ມື້ກີ້ນີ້ເລົ່າໄປຊື່ໆໃຫ້ຟັງ, ລົມກັນຫຼິ້ນໆ ພັກຜ່ອນ ຫຼັງຈາກສະເຫຼີມສະຫຼອງກັນນີ້. ແລ້ວກໍເອົາເພງຊາດຊະເນາະ ເພື່ອວ່າຫຼານທອນຢາກຟັງເພງຊາດເນາະ. ເອົາເພງຊາດຈັກໜ້ອຍກັນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຊາດທີ່ບໍ່ເຂັ້ມແຂງ ເຂົາກໍລ້າງສະໝອງ. ມັນແມ່ນແຫຼະ ນົມຈອນ ແມ່ນອັນນັ້ນນະ. ດັ່ງນັ້ນ ຄົນໃນອີສານນີ້ກໍຖືກເຂົາລ້າງສະໝອງແບບໃຫ້ໄປເປັນຄອມມິວນິດພວກໜຶ່ງ, ບໍ່ໃຫ້ເປັນໂຕເອງພວກໜຶ່ງ. ລາວກໍຖືກລ້າງສະໝອງ. ຊາດລາວນີ້ ຄັນຊິເວົ້າກໍບໍ່ໄດ້ນ້ອຍເດ້ 100 ລ້ານ ໃນທົ່ວໂລກນີ້ມີ 100 ລ້ານ. ຢູ່ໃນສິບສອງປັນນາ, ຢູ່ໃນພະມ້າ, ຢູ່ໃນໄທ, ຢູ່ໃນລາວ, ຢູ່ໃນຕ່າງປະເທດ ລວມແລ້ວປະມານ 100 ລ້ານນະ. ເຊື້ອຊາດລາວທີ່ຂ້າພະເຈົ້າເວົ້ານີ້ ບໍ່ແມ່ນປະເທດໃດ. ແບບດຽວກັນກັບຊາວເຄີດ. ຊາວເຄີດກໍບໍ່ມີປະເທດ. ຟັງເອົາເດີ ເຄີດ ເຄີດິສຖານນະ. ສະບາຍດີສົມຊາຍ. ຊາວເຄີດນີ້ກໍຖືກເອົາໄປຢູ່ໃນຊີເຣຍ 3 ລ້ານຄົນ, ໄປຢູ່ໃນອີຣັກ 6 ລ້ານຄົນ, ໄປຢູ່ໃນຕຸກກີ 25 ລ້ານຄົນ, ໄປຢູ່ໃນຕ່າງປະເທດອີກ 5 ລ້ານຄົນ. ຫຼາຍໆບ່ອນທົ່ວໂລກນີ້ ຊາວເຄີດ ຄົນເຄີດນີ້ ມີປະມານ 100 ລ້ານຄືກັນ, ແຕ່ປະເທດເຄີດບໍ່ມີ. ຊາວເຄີດຢູ່ໃນຊີເຣຍ, ຊາວເຄີດຢູ່ໃນອີຣັກ, ຊາວເຄີດຢູ່ໃນອີຣານ, ຊາວເຄີດນີ້ໄປຢູ່ທົ່ວໂລກ, ບໍ່ມີແຜ່ນດິນ. ຊະຕາກຳ. ອິດສະຣາແອນ, ອິດສະຣາແອນກໍບໍ່ມີປະເທດ, ແຕ່ກ່ອນຄົນຢິວບໍ່ມີປະເທດ. ບາດນີ້ພີ່ນ້ອງ ມັນບໍ່ມີແຜ່ນດິນ ຄົນຢິວນີ້ ຢູ່ເຢຍລະມັນ. ຄົນຢິວນີ້ໄປຢູ່ເຢຍລະມັນ, ໄປຢູ່ໃນທົ່ວໂລກ. ຄົນຢິວບໍ່ມີປະເທດ, ບໍ່ມີປະເທດຢິວ. ໃນສົງຄາມໂລກຄັ້ງທີສອງ ເຂົາຂ້າລ້າງເຜົ່າພັນຢິວເກືອບໝົດ. ເຂົາຂ້າຄົນຢິວ, ເຂົາດັບສູນຄົນຢິວ. ຮິດເລີຕັ້ງໃຈຊິດັບຄົນຢິວ, ຂ້າທັງເປັນ, ບໍ່ຕາຍກະເຕະລົງຫຼຸມ ແລ້ວກໍເອົາລົດດຸດຖຳ. ເຮັດແບບໂຫດຫ້ຽມ, ຜູ້ໃດກໍເຫັນ ໄປເບິ່ງໂລດໃນຢູທູບບັນທຶກໄວ້. ເຂົາເຮັດ ບໍ່ໄດ້ຕາຍໃດ໋. ຝັງທັງເປັນເລີຍ, ຝັງທັງເປັນເລີຍພີ່ນ້ອງ. ເອົາເຂົ້າຫ້ອງແກັສກະດູດ ຂ້າຖິ້ມ ຈະໃຫ້ດັບສູນ. ແຕ່ລາວແດງມັນເຮັດກັບເຮົາຈັ່ງໃດ? ມັນກໍຄ້າຍໆກັນນັ້ນແຫຼະ, ແຕ່ວ່າອາດຈະຜ່ອນກວ່າ. ບາດນີ້ຂະເໝນແດງເຮັດກັບຄົນຂະເໝນແບບໃດ? ກໍໜັກໜາສາຫັດ, ຕ້ອງຕາຍໄປ 3 ລ້ານ. ໃນລາວນີ້ຕາຍໄປປະມານ 200,000 ກວ່າ. 200,000 ກວ່າ ຍ້ອນນ້ຳມືຂອງບັກ ພວກພັກພວກບັກທອງລຸນ ພວກບັກຄຳໄຕ ໄກສອນນີ້ນະ ບັກສຸພາທີ່ຫຼົງແກວນີ້ນະ ໄປເອົາເມຍແກວນີ້ນະ ຕາຍໄປ 200,000 ກວ່າຄົນ ໜີໄປ 2 ລ້ານຄົນ. ນີ້ ມາສະຫຼຸບເບິ່ງດູພີ່ນ້ອງ ແລ້ວຄົນທຸກມື້ນີ້ເປັນຫຍັງຈັ່ງລືມໄວແທ້? ຂ້າພະເຈົ້າກໍມາໄປຟັງເລື່ອງອັນ ນາຍທະຫານໄທຄົນໜຶ່ງທີ່ລົບກັນຢູ່ເຂົາຄໍ້ ມີຄວາມຮັກສອງຄົນ ບັດສຸດທ້າຍຕອນເຖົ້າມາແຫຼະ ເວົ້າແນວໃດລູກກໍບໍ່ເຂົ້າໃຈ ລູກສາມຄົນນັ້ນ ເວົ້າແນວໃດເມຍກໍບໍ່ເຂົ້າໃຈ ຈົນມາປຶກສາອົງກອນພິເສດເລື່ອງແກ້ໄຂບັນຫາຄວາມຄິດຂອງຄົນນີ້. ອົງກອນພິເສດຈະແນະນຳຫ້າຂໍ້. ໜຶ່ງ ຕ້ອງໄປຂໍໂທດເມຍແບບຈິງໃຈ. ສອງ ອ້ອນວອນເມຍຂໍເງິນ 10,000 ບາດ ເພື່ອໄປເຮັດບຸນຫາຜູ້ທີ່ຕາຍ. ສາມ ພາເມຍໄປນຳ. ສີ່ ສົ່ງຂອງຄືນທີ່ຜູກມັດກັນ. ຫ້າ ຂໍອະນຸຍາດລູກ ໃຫ້ລູກເຂົ້າໃຈນຳ. ຄຸກບັດເຖົ້າຕອນອາຍຸ 80 ຕອນ 80 ເຂົາຊິໄລ່ອອກຈາກບ້ານ. ຂ້າພະເຈົ້າໄປຟັງຈົນວ່ານ້ຳຕາຄໍນຳລາວໃດ. ນາຍທະຫານສູ້ມາຕະຫຼອດຊີວິດ ໄດ້ເງິນມາເທົ່າໃດກໍໃຫ້ລູກໃຫ້ເມຍເບິດ. ລ່ຳລວຍຂຶ້ນມາມີເງິນ ແຕ່ບັດເຖົ້າມາເຂົາຊິໄລ່ອອກຈາກບ້ານ ລູກກໍບໍ່ເອົານຳ ເມຍກໍບໍ່ເອົານຳ ຍ້ອນວ່າໂຕເອງນີ້ຊິໄປເຮັດຄວາມດີ ຊິໄປເຮັດບຸນຫາອັນແຟນເກົ່າທີ່ວ່າຮັກກັນມາແລ້ວ ຈາກກັນບໍ່ໃນອັນລະເບີດແຕກໃສ່ແລ້ວ ແຟນເກົ່າຖືກຝັງແຕ່ບໍ່ຕາຍ ສະຫຼົບໄປວ່າຊັ້ນໄປ. ຈົນວ່າຊາວມົ້ງເຂົາໄປຊອກເຫັນແລ້ວເຂົາເອົາໄປລ້ຽງໄວ້ ລາວລົດເສຍສະຕິ ລາວເປັນບ້າ ລາວບໍ່ຈື່ ໃນ 50 ປີທີ່ຈາກກັນນັ້ນບໍ່ຈື່ກັນ. ລະມາບັດເຖົ້າມາແລ້ວ ລາວໄປຟື້ນສະຕິໄດ້ແນວໃດລະ ຄຶດເຫັນເວົ້າແຕ່ຊື່ຜູ້ນັ້ນ. ເຂົາລະໄປພົບລາວວ່າ ເຈົ້າແມ່ນໃຜ ມັນເປັນຫຍັງມາ ເຂົາຈັ່ງເອົາມາຖາມວ່າລາວບໍ່ຕາຍ ເຂົາຈັ່ງມາຟື້ນຄືນວ່າແມ່ນລາວເປັນຜູ້ນັ້ນ. ໄປຟັງເລື່ອງນັ້ນແລ້ວກໍເສົ້າໃຈນຳເລື່ອງໂຕເອງ ນຳເລື່ອງຊາດບ້ານເມືອງພີ່ນ້ອງ. ທຳມະດາມື້ນີ້ຂ້າພະເຈົ້າຊິບໍ່ມາອອກລາຍການ ເພາະເມື່ອຍໄປງານມື້ຄືນນີ້ ແຕ່ວ່າຢາກມາທົບທວນວ່າເປັນຫຍັງຄົນເຮົານີ້ມັນຈັ່ງຄຶດສັ້ນ ຄຶດງ່າຍໆ ຄຶດຕື້ນໆ. ໜີຕາຍມາຫັ້ນນະ ບໍ່ທັນດົນນະພີ່ນ້ອງ. ອີໜ້າຫຼ່ຽມກັບບັກໜ້າຈືດຫັ້ນນະ ກັບຄືນໄປບູຊາໂຮຈິມິນ ກັບຄືນໄປບູຊາໄກສອນກັບຄຳໄຕ ທີ່ເຂົາໄລ່ຂ້າໄລ່ແກງຄົນລາວນີ້ນະ ແລະຍັງມາໂຄສະນາຊວນເຊື່ອ ແຜ່ເງິນແຜ່ຄຳນຳພວກຄົນລາວທີ່ໜີຕາຍນີ້ ໄປຊ່ວຍພວກທີ່ເຂົາໄລ່ຂ້າໄລ່ແກງຫັ້ນນະ ໄປຊ່ວຍອຳນາດການປົກຄອງເຂົາ ທັງໆທີ່ເຂົານັ້ນມີເງິນມີຄຳ ມີບໍ່ແຮ່ຂາຍ ມີປ່າໄມ້ຂາຍ ມີປະເທດ ເຂົາບໍ່ໄດ້ແຄເຮົາຈັກດີ້ ແຕ່ວ່າພວກນີ້ຕ້ອງໄປເຮັດແບບນັ້ນ. ມັນແປວ່າຫຍັງພີ່ນ້ອງ? ເຂົ້າໃຈຍາກແມ່ນບໍ່? ລູກຫຼານຜູ້ເກີດໃໝ່ໃຫຍ່ລຸນກໍບໍ່ຮູ້ຈັກຄວາມຈິງ. ເຮົາຊິມາໃຫ້ລູກໃຫ້ຫຼານຢູ່ນີ້ຮູ້ສຶກຄືເຮົາກໍບໍ່ໄດ້ ເພາະເຂົາບໍ່ໄດ້ປະສົບການຄືເຮົາລຸງໂພ. ຍາກເວົ້າກັບຄົນທຸກມື້ນີ້ ເພາະເຂົາບໍ່ຢູ່ໃນແບບນັ້ນ. ຂ້າພະເຈົ້າກໍເລີຍມາຄຶດເຫັນຂ້າພະເຈົ້ານີ້ ລຸງໂພ ຄຶດເຫັນວ່າໂຕເອງຢູ່ໃນເຫດການ ແຕ່ເຂົາບໍ່ຢູ່ໃນເຫດການ. ຊິໃຫ້ເຂົາມາຄຶດຄຽດ ຄຶດເສຍໃຈຄືເຮົານີ້ ກໍເປັນໄປບໍ່ໄດ້ອີກ. ມັນເລີຍຖືກກໍລະນີນາຍທະຫານຄົນນັ້ນຫັ້ນແຫຼະ. ນາຍທະຫານຄົນນັ້ນແມ່ນຊິກາບຕີນເມຍ ກາບຕີນລູກໃຫ້ເຂົ້າໃຈ ເຂົາກໍບໍ່ເຂົ້າໃຈ ເພາະວ່າເຂົາບໍ່ໄດ້ເຈີເຫດການແບບນັ້ນເດ້. ເຂົາບໍ່ໄດ້ເຈີແບບເຈົ້າເດ້ ເຈົ້າເຈີ. ນີ້ ມັນເປັນແບບນັ້ນນະ ໜຸ່ມຈອນ. ດັ່ງນັ້ນ ຂ້າພະເຈົ້ານີ້ ດ້ວຍຄວາມຍາກ ຄວາມລຳບາກ ອຸປະສັກຜ່ານມານານາປະການ ຫາຄົນຄົນໜຶ່ງຊິເຂົ້າໃຈກໍຍາກ. ແມ້ແຕ່ໝູ່ນຳກັນກໍນ້ອຍຄົນຊິເຂົ້າໃຈ ເພາະວ່າເຂົາບໍ່ໄດ້ເຈີ ເຂົາບໍ່ໄດ້ເປັນຄືຂ້າພະເຈົ້າ. ຊິໃຫ້ເຂົາມາເຂົ້າໃຈຄືຂ້າພະເຈົ້າກໍບໍ່ມີ ຍາກ. ເຂົາເຈີເຂົາກໍຢາກລືມ ຫຼາຍຄົນເຂົາຢາກລືມ ເຂົາບໍ່ຢາກຈື່. ແຕ່ຂ້າພະເຈົ້າມັນລືມບໍ່ໄດ້ ຄວາມເຈັບຄວາມປວດ ຄວາມບໍ່ໄດ້ຮັບຄວາມເປັນທຳ ມັນຊິລືມໄດ້ຈັ່ງໃດ? ອົາໄປຂ້າ ເອົາໄປຕີ ເອົາໄປຂົ່ມຂູ່ ເອົາໄປນາບຂູ່ ເຫັນເຂົາຂ້າເຂົາແກງຕໍ່ໜ້າຕໍ່ຕາ ຄືເຮົາເວົ້າມານັ້ນແຫຼະ ແລະຊິໃຫ້ເຮົາມາລືມໂດຍບໍ່ມີອັນຫຍັງນີ້ນະ ໂດຍບໍ່ໄດ້ມີສານ ບໍ່ໄດ້ມີອັນໃດມາ. ໃນຕ່າງປະເທດນີ້ເຂົາຢຽວຢາໄດ໋ ກ່ອນຈະໃຫ້ເຈົ້າລືມໄດ໋ ເຂົາຣີແພໄດ໋ ເຂົາປົວແປງໄດ໋. ສົງຄາມອັນໃດກໍຕາມ ເຂົາປົວແປງ ເຫັນບໍ່? ແລ້ວພີ່ນ້ອງ ຂ້າພະເຈົ້າເວົ້າເຖິງຢິວມື້ກີ້ນີ້ ຊາວຢິວນີ້ຖືກຈົນວ່າ ຂ້າຈົນວ່າລ້າງເຜົ່າພັນຫັ້ນແຫຼະ. ຄັນເວົ້າແລ້ວກໍແມ່ນວ່າ ethnic cleansing ເນາະ ແບບຄ້າຍໆກັບພີ່ນ້ອງມົ້ງນີ້ແຫຼະ ມົ້ງໃນລາວນີ້ກໍ ethnic cleansing ແກວກັບລາວແດງນີ້ ຂ້າພວກເຜົ່າມົ້ງນີ້ເກືອບດັບເຄິ່ງປະເທດພີ່ນ້ອງ ethnic cleansing ຈຶ່ງເຮັດໃຫ້ພີ່ນ້ອງຄົນມົ້ງໃນອາເມລິການີ້ມີຫົວໃຈ. ຄົນລາວບໍ່ສ່ຳພີ່ນ້ອງມົ້ງ ບໍ່ສາມັກຄີກັນ ບໍ່ເຂົ້າໃຈສ່ຳພີ່ນ້ອງມົ້ງໃນປັດຈຸບັນນີ້ ເຫັນບໍ່? ເພາະວ່າເຂົາຖືກ ethnic cleansing ເຮົານີ້ກໍຖືກ ethnic cleansing ແຕ່ວ່າມັນບໍ່ໄດ້ເປັນໝູ່ ມັນເອົາໄປເທື່ອລະ 10 ລະຫ້າ. ກູຫວ່າງ 27 ປີກໍຮູ້ແລ້ວລະບອບແກວ ແມ່ນ ເພາະເຈົ້າເຈີບັນຫາເອງເດ້. ຄັນເຈົ້າບໍ່ຖືກບັນຫານີ້ ເຈົ້າກໍຊິຖືກແກວໃຊ້ອີກ. ນີ້ແຫຼະພີ່ນ້ອງ. ດັ່ງນັ້ນ ໃນເມື່ອເປັນເຊັ່ນນີ້ແລ້ວ ຄົນຢິວຈັ່ງມີຫົວໃຈ ຈັ່ງພາກັນຖືອາວຸດເບິດ ຜູ້ຍິງຜູ້ຊາຍໃນປະເທດເຂົາ. ປະເທດໃດມາຕີເຂົາກໍບໍ່ຊະນະ, ອີຣານກໍບໍ່ຊະນະ, ຈໍແດນກໍບໍ່ຊະນະ, ອີຢິບກໍບໍ່ຊະນະ, ຊາອຸດີອາຣາເບຍກໍບໍ່ຊະນະ, ປະເທດຕ່າງໆໃນແຖວນັ້ນສູ້ອິດສະຣາແອນບໍ່ໄດ້, ຊີເຣຍກໍຕາຍດັບໄປ, ໄດ້ແຕກໄປ. ບັກຜູ້ນຳທີ່ວ່າເຄີຍຈັດການກັບຢິວມາຕະຫຼອດ, ກັບອິດສະຣາແອນມາຕະຫຼອດ, ກໍໄດ້ໜີໄປຢູ່ຣັດເຊຍພຸ້ນ. ເຫັນບໍ່? ນັ້ນລະ ໂລກນີ້ມັນເປັນແບບນີ້ພີ່ນ້ອງ. ຂ້າພະເຈົ້າບໍ່ແມ່ນມາເວົ້າການເມືອງໂດຍສະເພາະເດີ ມື້ນີ້ມາປຽບທຽບໃຫ້ເຫັນສິ່ງທີ່ມັນເກີດຂຶ້ນ, ສິ່ງທີ່ມັນບໍ່ຍຸຕິທຳ. ລັດຊາດຢິວຈັ່ງແຂງຂຶ້ນມາ. ບັດນີ້ເຮົາມາເບິ່ງດູ ປະເທດລາວນີ້ນະ ຕັ້ງຢູ່ໃນບ່ອນດິນດຳນ້ຳຊຸ່ມ, ປູກຫຍັງກໍໄດ້, ແຕ່ຄົນລາວເຮົາບໍ່ມີຫົວໃຈໃດ໋. ຂ້າພະເຈົ້າເວົ້າລູກຫຼານຂ້າພະເຈົ້ານີ້ນະ, ສົ່ງຫຍັງໄປໃຫ້ເປັນຮ້ອຍອັນພັນເທື່ອ, ເຂົາກໍວ່າບໍ່ມີທຶນ, ເຮັດຫຍັງກໍໄດ້ຖ້າມີທຶນ. ເຂົາລະບໍ່ຮູ້ຈັກວ່າດິນນັ້ນຄືທຶນ. ຟ້າດິນອາກາດລົມຝົນໃນທ້ອງຟ້າອາກາດດິນນັ້ນແມ່ນທຶນເບິດ, ອັນນັ້ນແຫຼະທຶນ. ເຈົ້າເກີດຂຶ້ນມານີ້ ເຈົ້າມີແຕ່ຕົນໂຕເຈົ້າ, ເຈົ້າມີທຶນຊັ້ນບໍ? ເຂົາບໍ່ຈັກວ່າທຶນແມ່ນຫຍັງໃດ໋ ຍາລຸງໂພ. ຄົນລາວ ເດັກນ້ອຍລາວໃນປະເທດບໍ່ຈັກວ່າແມ່ນຫຍັງທຶນ. ຕົ້ນທຶນມັນແມ່ນຫຍັງ? ເຈົ້າມີດິນ, ເຈົ້າມີໄຮ່, ເຈົ້າມີນາ, ເຈົ້າມີດິນຟ້າອາກາດ, ເຈົ້າມີນ້ຳ, ເຈົ້າມີຝົນ, ເຈົ້າມີແດດ, ອັນນັ້ນແຫຼະທຶນ. ເຈົ້າປູກໝາກໄມ້ຕົ້ນໜຶ່ງ ມັນແຕກອອກມາເປັນຮ້ອຍໝາກພັນໝາກ. ປູກໝາກມ່ວງກໍໄດ້ເປັນຮ້ອຍໝາກພັນໝາກ, ປູກໝາກພ້າວກໍໄດ້ແຕກອອກມາ. ອັນນັ້ນແມ່ນທຶນ. ເປັນຫຍັງເຂົາຈັ່ງປົກປ້ອງ? ເພາະວ່າເຂົາເຈີບັນຫາມາກ່ອນແມ່ນບໍ່? ລາວເຮົານີ້ເຈີບັນຫາຂ້າລ້າງເຜົ່າພັນ ແຕ່ຍັງບໍ່ຈັກ, ຍັງບໍ່ພາກັນຕື່ນ, ຍັງບໍ່ພາກັນເຂົ້າໃຈ, ຍັງບໍ່ຊາບຊຶ້ງໃນແຜ່ນດິນໂຕເອງ ທີ່ບັນພະບຸລຸດ, ທີ່ພະເຈົ້າຟ້າງຸ່ມ, ທີ່ພະເຈົ້າອະນຸ, ທີ່ພະເຈົ້າເສດຖາ, ທີ່ພະເຈົ້າສຸລິຍະວົງສາ ຄາວນັ້ນໄດ້ຕໍ່ສູ້ຢູ່ໃນຄໍຊ້າງຄໍມ້າ ຕໍ່ສູ້ກັບເຈັກກັບແກວກັບປະເທດຕ່າງໆ ໃຫ້ມີປະເທດລາວນີ້ນະ. ເກືອບຊິບໍ່ມີປະເທດລາວ, ເກືອບກາຍເປັນປະເທດໄທໄປແລ້ວ, ເກືອບກາຍເປັນປະເທດຫວຽດນາມໄປແລ້ວ. ແລະຕອນນີ້ຊິເປັນແລ້ວ. ເຫັນບໍ່?